ວິດີໂອນີ້ກໍຈະມາແນະນຳວິທີການຖອນເງິນຢູ່ໃນສ່ວນຂອງ MH Market. ກ່ອນອື່ນໃຫ້ເຮົາເລືອກກະເປົາຂອງເຮົາກ່ອນວ່າເງິນມັນຢູ່ໃສເນາະ, ຄືຂອງຂ້ອຍນີ້ຈະຢູ່ໃນສ່ວນຂອງ MT5. ສ່ວນຂອງການຖອນມັນກໍຈະມີທັງຖອນຜ່ານທະນາຄານເນາະ, ຖອນຜ່ານຄຣິບໂຕທາງນອກ, ມື້ນີ້ຈະເລືອກເປັນຄຣິບໂຕທາງນອກ. ຊຶ່ງເງິນຂອງເຮົາມີທັງໝົດຢູ່ 120 ດອນ. ເທຣດເຮົາໃຊ້ເປັນກະເປົາ BEP20 ເຮົາຈະໂອນໄປ Binance ກໍເລືອກໄປ. ຈາກນັ້ນຖອນໄປເທົ່າໃດ? ທາງນີ້ຈະຖອນໄປ 100 ດອນ. ຫຼັງຈາກປ້ອນຈຳນວນ 100 ດອນແລ້ວກໍມາຄລິກຫ້ອງລຸ່ມ, ມັນບອກວ່າຂັ້ນຕ່ຳຖອນ 30 ເຮົາກໍຈະໄດ້ຈຳນວນ. ຈາກນັ້ນໃຫ້ເຮົາ copy ເລກທີ່ກະເປົາຂອງ Binance ເຮົາວ່າແມ່ນໂຕໃດ, ກະໄປ copy ປົກກະຕິເລີຍນະ, ຄືກັບເຮົາໄປເອົາທີ່ຜ່ານມາເນາະ address ເລືອກ chain ນະ, ຕົວລຸ່ມເນາະ ຕົວ one chain. ຈາກນັ້ນກໍເລືອກກະເປົາ, ຢ້ຳວ່າເປັນກະເປົາ USDT ນະ. ຈາກນັ້ນ copy ແລ້ວກໍມາວາງໃສ່ຫ້ອງ, ຫຼັງຈາກນັ້ນກໍ confirm ອີກບາດໜຶ່ງ, ວາງໃສ່ເນາະ ຕົວເລກທີ່ກະເປົາຕົວເທິງນະ confirm ກັນ. ຈາກນັ້ນກໍຄຳອະທິບາຍຈະໃສ່ກໍໄດ້ ຫຼືບໍ່ໃສ່ກໍໄດ້, ແຕ່ວ່າທາງນີ້ຈະຂຽນຄ່າວໆເນາະ ເປັນ MH Market to Binance. ຫຼັງຈາກທີ່ເຮົາປ້ອນຂໍ້ມູນຕາມທີ່ຕົວເອງຕ້ອງການແລ້ວ, ກົດທີ່ Submit ຫຼືວ່າອາດຈະເຊັກຂໍ້ມູນລາຍລະອຽດກ່ອນກໍໄດ້ນະ ເພື່ອບໍ່ຈົນວ່າຜິດພາດເນາະ, ຈາກນັ້ນກົດ Submit. ຫຼັງຈາກທີ່ເຮົາກົດ Submit ໃຫ້ລໍແປັບໜຶ່ງ ມັນກໍຈະໂຊໃຫ້ເຮົາກົດ Confirm ກໍຄືລາຍລະອຽດ ເອີ້ນວ່າ Withdraw ຂັ້ນຕ່ຳ 30 ໃຫ້ເຮົາຍອມຮັບຕາມເງື່ອນໄຂ. ຈາກນັ້ນກົດ Confirm. ເມື່ອເຮົາກົດ Confirm ແລ້ວເນາະ ໃຫ້ເຮົາກົດ Get ເພື່ອທຳການ ເອີ້ນວ່າ Verify Code ເນາະ ຈາກ Gmail. ຫຼັງຈາກເຮົາກົດ Get ປຶບ ມັນກໍຈະເດ້ງໜ້ານີ້ໃຫ້ເຮົາເລືອກວ່າເປັນຮູບແບບຂອງມັນ ໃຫ້ມັນແມັດກັນ. ຕອນນີ້ນີ້ມັນໄດ້ສົ່ງໂຄດມາເປັນທີ່ຮຽບຮ້ອຍແລ້ວເນາະ, ຢູ່ໃນທາງກ່ອງ Gmail ໃຫ້ເຮົາເຂົ້າໄປເອົາ. ຫຼັງຈາກນັ້ນເຮົາກໍເອົາລະຫັດໂຕນັ້ນປ້ອນໃສ່ເນາະ, ຢ້ຳວ່າເອົາແຕ່ຕົວເລກຂອງມັນເດີ ປ້ອນໃສ່ ໃຫ້ມັນຕົງກັບລະຫັດໂຕນັ້ນ. ເມື່ອເຮົາປ້ອນຄົບຖ້ວນແລ້ວ ເຊັກຖືກຕ້ອງແລ້ວບໍ່, ຖ້າຖືກຕ້ອງແລ້ວກໍກຽມກົດທີ່ Submit ເນາະ, ກົດປຸ່ມ Submit ໄດ້ເລີຍ. ຫຼັງຈາກທີ່ເຮົາກົດ Submit ປຶບ ມັນກໍຈະລໍແປັບໜຶ່ງ ມັນມີການຣີໂຫຼດ. ມັນຈະມີສອງໜ້າເນາະ, ໃຫ້ໜຶ່ງກໍຄື Back to Home ສອງກໍຄື Review Record ເນາະ, ກໍຄືວ່າປະຫວັດການຖອນຂອງເຮົາແຫຼະ, ແຕ່ທາງນີ້ຈະກົດ Home ເລີຍ. ຫຼັງຈາກທີ່ເຮົາກົດ Home ລໍຖ້າປະມານ 3 ຫາ 5 ນາທີ ກະຫຼຽນໄດ້ເຂົ້າໄປ Binance ເປັນທີ່ຮຽບຮ້ອຍ.